ງານຕິດຕັ້ງຈໍ LCD ຂະໜາດໃຫຍ່. ອັນນີ້ມີແບບຖອດໄດ້ ຖອດອອກໄດ້ ເປັນແມ່ເຫຼັກ ເປັນຄິລິກາອຳຫຍັງນີ້. ໂຕນີ້ຕ້ອງໄດ້ຜ່ານສະວິດຊິງ ສະວິດຊິງມາລ້ຽງ ອັນໜຶ່ງ ອັນຕໍ່ອັນເລີຍ ຕ້ອງໃຊ້ສະວິດຊິງເບິດຄູ່ໂຕ. ດຽວນີ້ນີ້ກຳລັງເດີນບອດ ໃສ່ເມນບອດຕິດກັບຝາ ຫັນໃສ່ເຊັກນັອດ ໃສ່ເບື້ອງລະສອງໂຕ. ເດີນສາຍໄຟເຂົ້າສະວິດຊິງ ມີສາຍເນີດ ສາຍລາຍ ແລ້ວກໍກາວ ມາແລ້ວມາພວງເຂົ້າກັນກັບໂຕນີ້ ໂຕທີສອງ ພວງໂຕທີສາມ ໂຕທີສີ່ ໂຕທີຫ້າ ຈາກນັ້ນຈຶ່ງເດີນສາຍຊຸດອອກ ໄຟອອກ ບວກລົບ ບວກລົບ ເພາະວ່າຊິໄປໃສ່ ໄປລ້ຽງໜ້າຈໍ ກະແສໄຟນີ້ອອກມີແຕ່ 5 ໂວນ ແຕ່ວ່າຄວາມເຂັ້ມ 40 ອຳແປ. ເດີນສາຍຜ້າແພໃສ່ເມນບອດ ຕໍ່ມາກະເອົາໄຟເຂົ້າເມນບອດ ໄຟໄປລ້ຽງເມນບອດ ແຕ່ລະຈຸດ ແຕ່ລະຈຸດ. ເບື້ອງນີ້ນີ້ເອົາໄຟເຂົ້າຈໍແລ້ວຮຽບຮ້ອຍ ໂຕນີ້ ດຽວຊິເທສກ່ອນ ຈໍໜຶ່ງ ຂ້າງໜຶ່ງ ໂຕນີ້ ເທສເບິ່ງກ່ອນແຖວໜຶ່ງ. ໝົດມື້ມື້ນີ້ ຄ່ຳແລ້ວ ປະກອບຫາກໍໄດ້ແຖວໜຶ່ງ. ໜຶ່ງອາທິດຜ່ານໄປກັບການລໍຄອຍ ໃກ້ຊິສຳເລັດແລ້ວ ຍັງເຫຼືອວັກໜຶ່ງທາງກາງ ເກັບແສໄຟ ແລ້ວກະດຽວຈັກໜ່ອຍເຮົາຊິທຳການເປີດຈໍຂຶ້ນເບິ່ງ ຮູບພາບນີ້ສວຍງາມ. ເປີດຂຶ້ນມາແລ້ວ ສັ່ງງານໂດຍຄອມພິວເຕີເດີນີ້. ອັນນີ້ນີ້ຄວາມຍາວນີ້ 3 ເຖິງ 5 ແມັດ. ຕອນນີ້ກຳລັງເທສລະບົບຢູ່ຕອນນີ້. ເບິ່ງ ເຮົາມາເບິ່ງໃກ້ໆກັນ. ໃຫຍ່ອີ່ຫຼີເດ້ນີ້ ງາມໆ ພາບສວຍງາມ ນີ້. ເປັນແຜ່ນເດີນີ້ເດີ ບີອອກເປັນບິ້ງ ເປັນບິ້ງ ບິ້ງໃຜບິ້ງມັນ ມັນເປັນແມ່ເຫຼັກນີ້ ພາກກາງ. ດຽວເຮົາຊິທຳການຕໍ່ໃສ່ພາກກາງນະ. ນີ້ເບື້ອງໜຶ່ງ ຍັງບໍ່ທັນແລ້ວສົມບູນຄັກເດີ. ປິດໜ້າຈໍກ່ອນ ບາດນີ້ເຮົາມາເຊັກເບິ່ງສາຍໄຟ ສາຍໄຟຢູ່ໃນນີ້ ຕ້ອງຕໍ່ໄປເທື່ອລະວັກ ເທື່ອລະວັກ. ຫຼັງຈາກນຳສາຍໄຟຕໍ່ສາຍແລນເຂົ້າລຽບຮ້ອຍ ກໍຍັງແຕ່ພາກກາງບາດນີ້ ເຕັມຈໍເລີຍ. ໄປເດີ ເຄື່ອງຄວບຄຸມ ເດີນລຽບຕາມເທິງນີ້ຂຶ້ນມານີ້ ຄວບຄຸມ ຫ້ອງຄວບຄຸມນີ້ ມີມິກເຊີ ມີບອດຄອມ ໃຫ້ເຫັນນຳ ໃຫ້ເຫັນຜູ້ນຳ ສັ່ງງານໂດຍໂນ້ດບຸກເດີ. ຈໍ ນີ້ ຈໍໃຫຍ່ 3 ຄູນ 5 ແມັດ. ອັນນີ້ຍັງເຊື່ອມໄວຟາຍຢູ່ໂຕນີ້ ເຊື່ອມໄວຟາຍຄວາມໄວສູງ. ຈໍ LED ເນາະ ບໍລິສັດຄຳແພງ ບໍ່ທຳມະດາເດີ້ ກຳລັງຕິດຕັ້ງ ຊ່າງກໍຕິດ ວິຊາການມືອາຊີບ ເບິ່ງແດ່ ເບິ່ງກ້ອງໄດ້ນີ້ ວິຊາການ ວິຊາການ ຕິດເລີຍ ຈໍຂະໜາດໃຫຍ່ເນາະ. ວິຊາການກໍຕິດ. ໃກ້ຈະສຳເລັດແລ້ວ. ຕົວນີ້ເປັນເຄື່ອງຄວບຄຸມ ຍັງອີກ 15 ແຜ່ນ. ຈໍຍັງອັນນັ້ນ ຈໍບໍ່ພໍ ອີກ 15 ແຜ່ນ ແລ້ວກໍລົງໂປຣແກຣມ. ອັນນີ້ນີ້ຜ່ານໂນ້ດບຸກ ໃສ່ສາຍແລນ ສາຍແລນ ຍັງຈະເກັບງານ.